ສະບາຍດີພີ່ນ້ອງ, ມື້ນີ້ກະທັດກະຊິມາໃຫ້ທຸກຄົນມາເບິ່ງນ້ອງທັດເນາະ ນ້ອງຄົນທີເຈັດທີແປດນີ້ແຫຼະພີ່ນ້ອງເອີຍນະ. ຄືນ້ອງທັດກະ ພີ່ນ້ອງ ສະພາບກະ ຜົມບໍ່ມີເດ້ພີ່ນ້ອງເດີ ເປັນຄົນທີ່ບໍ່ປົກກະຕິພີ່ນ້ອງນະ. ຄືນີ້ແຫຼະ ຄືຈັ່ງຊີ້ແຫຼະ ສະພາບນີ້ເນາະ. ລາວຢູ່ທຸກວັນນີ້ກໍຄືລາວຢູ່ດ້ວຍການກິນຢາພີ່ນ້ອງນະ ເພາະທັດຈະຊື້ຢາໃຫ້ທຸກເດືອນ ທຸກເດືອນພີ່ນ້ອງ. ຖ້າບໍ່ຊື້ຢາເນາະ ມັນກະໄປແບບໄປເລື້ອຍພີ່ນ້ອງນະ ບໍ່ຢູ່ບ້ານພີ່ນ້ອງ. ອັນນີ້ຄືມີຢາກະຕຸ້ນມ້ຽນ ເຫັນບໍ່ ເຫັນບໍ່ ມັນແບບ ມັນເປັນຄົນບໍ່ປົກກະຕິເໝືອນທຸກໆຄົນພີ່ນ້ອງນະ. ຄອບຄົວທັດມີເກົ້າຄົນ ກໍມີຄົນໜຶ່ງເປັນແບບນີ້ພີ່ນ້ອງ. ສະພາບກໍຄືຊິເຫັນນະພີ່ນ້ອງ. ທັດກໍບໍ່ຮູ້ວ່າຊິຊ່ອຍຈັ່ງໃດພີ່ນ້ອງນະ. ຄືຕອນທັດມີລາຍໄດ້ເນາະ ທັດກໍຊ່ອຍທຸກເດືອນ ທຸກເດືອນພີ່ນ້ອງເອີຍນະ ຊ່ອຍທຸກເດືອນນະ. ແຕ່ຊ່ອຍໄດ້ແຕ່ໃຫ້ກິນຢາພີ່ນ້ອງ ແລະ ຊ່ອຍຢ່າງອື່ນກໍຄືໄປປົວບ່ອນອື່ນກໍ ມັນປົວບໍ່ໄດ້ພີ່ນ້ອງ. ເຄີຍໄປໄທກໍໄປບໍ່ໄດ້ພີ່ນ້ອງນະ ກໍເລີຍຊື້ຢາກະຕຸ້ນທຸກເດືອນ ທຸກເດືອນພີ່ນ້ອງເອີຍນະ. ທັດກະນະ ທັດກະສົງສານພີ່ນ້ອງເອີຍ ບໍ່ຮູ້ວ່າຊິເຮັດຈັ່ງໃດ. ຄືຈັ່ງຊີ້ແຫຼະ ຄືທຸກຄົນເຫັນນີ້ແຫຼະນະ ສະພາບກໍໄດ້ນະ. ຍາມເຊົ້າມານີ້ກະ ຕື່ນເຊົ້າມາມື້ນີ້ກະ ເທບໃຫ້ທັດຟັງ ຈົ່ມໃຫ້ທັດຟັງ ທຸກມື້ ພີ່ນ້ອງ ມາເຮືອນພີ່ນ້ອງ. ແຕ່ເປັນຄົນແບບນີ້ພີ່ນ້ອງເອີຍນະ ກະສົງສານຢູ່ພີ່ນ້ອງ. ເບິ່ງ ຜົມນີ້ບໍ່ແມ່ນຫຍັງເດ້ພີ່ນ້ອງ ຫຼົກກິນເອງພີ່ນ້ອງ ບໍ່ແມ່ນວ່າຕັດອີ່ຫຍັງເດ້ ຫຼົກມາແລ້ວກໍກິນພີ່ນ້ອງເອີຍນະ. ນີ້ ໃຜບໍ່ຮູ້ວ່າມີຄົນຕັດ ມີຄົນຫຍັງ ບໍ່ແມ່ນເດ້ພີ່ນ້ອງເດີນະ. ຍາມເວລາວ່າງໆນະ ຍາມມັນຢູ່ຄົນດຽວ ມັນຈະເດັດຫຼົກມາ ແລ້ວກໍມາກິນພີ່ນ້ອງ ນີ້ ຈັ່ງຊີ້ນະ. ໃນທ້ອງໃນໄສ້ບໍ່ຮູ້ວ່າມີແຕ່ຜົມແລ້ວບໍ່ຈັກພີ່ນ້ອງ. ອັນນີ້ກະເປັນຫ່ວງຢູ່ພີ່ນ້ອງ ແຕ່ບໍ່ຮູ້ວ່າຊິເຮັດຈັ່ງໃດພີ່ນ້ອງເອີຍນະ. ສົງສານກະບໍ່ຮູ້ຊິເຮັດຈັ່ງໃດນີ້ ເພາະວ່າມັນກະຕາມສະພາບມັນຫັ້ນແຫຼະພີ່ນ້ອງເອີຍນະ. ມັນເປັນມາຕັ້ງແຕ່ເກີດພີ່ນ້ອງນະ ບໍ່ແມ່ນເປັນແຕ່ດຽວນີ້ພີ່ນ້ອງ ຕັ້ງແຕ່ເກີດພຸ້ນ. ແຕ່ຢູ່ໄດ້ນຳທຸກວັນນີ້ກໍຄືມີຢາລະງັບມ້ຽນພີ່ນ້ອງ ຊື້ຢາທຸກເດືອນ ທຸກເດືອນນະ. ອັນນີ້ກະຢາກໃຫ້ທຸກຄົນເບິ່ງວ່າ ພໍຊິປົວໄດ້ບໍ່ ພໍຊິເປັນຈັ່ງໃດພີ່ນ້ອງ. ທັດກໍອົດຫົວບໍ່ໄດ້ພີ່ນ້ອງເອີຍ ເຫັນນ້ອງສະພາບແບບນີ້ກະບໍ່ຮູ້ວ່າຊິເຮັດຈັ່ງໃດ ຈັກຊິໄຫ້ ຈັກຊິຮ້ອງ ຈັກຊິຫົວພີ່ນ້ອງເອີຍນະ.